ລືມ ສະຫວັດດີພີ່ນ້ອງ. ຂໍໂທດຂໍອະໄພເດີພີ່ນ້ອງເດີ ກິນແລ້ວພີ່ນ້ອງ. ພີ່ນ້ອງ ສະຫວັດດີຄັບ ສະຫວັດດີຄັບ ສະບາຍດີ ສະຫວັດດີພີ່ນ້ອງເນາະ. ວັນນີ້ມາພົບກັບບ່າວເສີດ Channel ຄືເກົ່າພີ່ນ້ອງ. ຍັງຕິດປາກບໍ່ນີ້. ອ້າວ ພີ່ນ້ອງ ບໍ່ໄດ້ລົງຄລິບສາມມື້ພີ່ນ້ອງເອີຍ. ອ້າວ ພີ່ນ້ອງ ມື້ນີ້ກັບບ່າວເສີດກັບມາກິນເຂົ້າອີກແລ້ວພີ່ນ້ອງເອີຍ. ກິນເຂົ້າກິນນ້ຳຄືເກົ່າພີ່ນ້ອງ. ຕຳຫຸ່ງພີ່ນ້ອງ ຕົ້ມໜໍ່ໄມ້ ທອດຕັກກະແຕນ ປາດຸກໂຕໜຶ່ງພີ່ນ້ອງ ເຄິ່ງໂຕພີ່ນ້ອງ ເຂົາກິນໄປແລ້ວ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດກະດິ່ງແຈ້ງເຕືອນ ເພື່ອໄມ່ຜິດພາດຄລິບຂອງບ່າວເສີດພີ່ນ້ອງເນາະ. ມາພີ່ນ້ອງ. ກິນໄດ້ປະ ບໍ່ຫຼາຍ. ຢາກກິນເຜັດໆ. ໜໍ່ໄມ້ຫຼາຍພີ່ນ້ອງ ຕຳຫຸ່ງແຊບເລີຍ. ສົດເອົາເລີຍນີ້ ຕຳຫຸ່ງ. ຫຍັງລະ? ສຽງຫຍັງແຄກໆໆ ໜູ ງູໄປແລ້ວ. ຕັກກະແຕນ. ເຂົາເຈົ້າຝາກມາໃຫ້ກິນຈາກຮ້ານ ຈາກບ້ານ ຈາກ ສປປ ລາວ. ສຽງເຂົາມາຂາຍ ເຂົາປະກາດຂາຍພວກຜົນລະໄມ້. ແຊບພີ່ນ້ອງ ແຊບ. ຕົ້ມໜໍ່ໄມ້ໄລ່ ກິນກັບຕຳບັກຫຸ່ງ ແລ້ວກໍມີປາດຸກຍ່າງ. ແຊບພີ່ນ້ອງ ສຸດຍອດເລີຍແຫຼະ. ສຽງດັງໜ້ອຍໜຶ່ງເດີພີ່ນ້ອງເດີ. ແຊບພີ່ນ້ອງ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກະ ບ່າວເສີດກໍຂໍລາໄປກ່ອນພີ່ນ້ອງ ລາພີ່ລານ້ອງໄປ ແລ້ວກະຂໍຈົບພຽງນີ້ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຳເດີພີ່ນ້ອງເອີຍ. ແຊບພີ່ນ້ອງ.